ລົດທີ່ຄົນນິຍົມໃນປະເທດລາວເນາະ ຊ່ວງລ່າງໂຄດດີເນາະ ໂຊກໜ້າບໍ່ແມ່ນວ່າຊິແຕກງ່າຍ. ນີ້ໂຊກໜ້າລົດຄັນນີ້ ນີ້ ລົດຄັນນີ້ກະບ່າວກ້ອງນຳໃຊ້ມາເກືອບ 4 ປີ 5 ປີ ຊື້ມານີ້ພີ່ນ້ອງ ມືໜຶ່ງ 30 ລ້ານພຸ້ນແຫຼະ ມືໜຶ່ງ 30 ໜ້ອຍໆພຸ້ນແຫຼະເນາະ ຄົບລວມໜັງສອກໜັງສືເນາະ. ອັນນີ້ກະເປັນເງິນບາດກະປະມານເກືອບ 40,000 ເນາະພີ່ນ້ອງເນາະ 40,000 ໜ້ອຍໆ ຕອນປີແລກຕອນມັນອອກມາ. ອັນນີ້ເປັນລົດສ່ຽວບ່າວກ້ອງເນາະ ທີ່ລາວນຳໃຊ້ມາກະ 2 ປີ 2 ປີ 3 ປີ ກະບຸກເບີກເຂົ້າມາຫາກິນ ຫາເງິນຫາຄຳ ກະລົດຄັນນີ້ລາວວ່າເນາະ. ເລື່ອງຄຸນນະພາບການໃຊ້ງານຕ່າງນານານີ້ ບໍ່ແມ່ນໄດ້ສ້ອມງ່າຍເນາະ ແລະກະຄວາມທົນທານການໃຊ້ໃນຖະໜົນບ້ານເຮົາ ໃນຫົນທາງບ້ານເຮົານີ້ໂຄດທົນທານຫຼາຍ. ຊ່ວງລ່າງນີ້ບໍ່ແມ່ນວ່າຍ່ອງຫຼືວ່າຈັ່ງໃດດອກ ໂຄດດີ ຮ້ອຍ ຮ້ອຍເລີຍເນາະ ການທົນທານ. ບໍ່ແມ່ນບ້ານເຮົານີ້ ຫົນທາງມັນຂຸຂະຫຼາຍເນາະ ຂີ້ຕົມ ຂີ້ຫີນແຮ່ ຜ່ານມາເບິດ. ເບິ່ງຕິນະ ພີ່ນ້ອງເບິ່ງ ແດງຈຶ່ງຄິ່ງຢູ່ເນາະ ແດງຈຶ່ງຄິ່ງຢູ່. ດຽວພີ່ນ້ອງ ມື້ນີ້ຊິພາພໍ່ແມ່ພີ່ນ້ອງມາເບິ່ງລົດທີ່ຄົນນິຍົມໃນປະເທດລາວເນາະ ວ່າມີລົດຈຳພວກໃດແດ່ທີ່ຄົນມັກຂີ່ກັນທີ່ສຸດ ທີ່ນຳໃຊ້ກັນເກືອບທົ່ວປະເທດລາວເນາະ. ເພາະວ່າຫຼັກໆເລີຍພີ່ນ້ອງຄົງຊິຮູ້ກັນ ເຂົາເອີ້ນວ່າລົດໄທເນາະ ເພິ່ນວ່າມີລົດໄທເນາະ ແລ້ວກະລົດຮອນດ້າ ສ່ວນມາກລົດໄທເຄື່ອງຮອນດ້າທີ່ເຂົາເຈົ້າມັກນຳໃຊ້ກັນເກືອບທົ່ວປະເທດເນາະ. ສູນຮອນດ້າເນາະ ບາງຄົນກໍເອີ້ນລົດໄທແລ້ວກໍຈົບ ແຕ່ວ່າເຮົາບໍ່ຮູ້ທີ່ໄປທີ່ມາດອກວ່າ ອັນລົດໄທນີ້ ລົດໄທເປັນໄທແທ້ບໍ່ ຫຼືໄທກອບໄທປອມ ມີຫຼາຍຂະໜາດໃດ. ແຕ່ວ່າບາງຄົນເພິ່ນກໍຟັງເຄື່ອງມັນ ເບິ່ງເຄື່ອງເບິ່ງຫຍັງມັນນະວ່າ ເບິ່ງໂຄງປະກອບຕ່າງໆນານາ ມັນອາດຊິເບິ່ງງ່າຍໆເນາະ ລົດກອບກັບລົດບໍ່ກອບເນາະພີ່ນ້ອງເນາະ. ອັນນີ້ລົດລາວເນາະ ເປັນເຄື່ອງຮອນດ້າ ເອີ້ນປາຟ້າວ ບ້ານນີ້ເອີ້ນເວັບ 100 ເນາະພີ່ນ້ອງເນາະ ເອີ້ນເວັບ 100 ເອີ້ນລົດປາພ້າວ ເຂົາເຈົ້າວ່າເດ້ ແຕ່ບໍ່ຮູ້ດອກວ່າຫຍັງປາພ້າວປາເພວເນາະ. ອັນນີ້ເປັນລົດບ່າວກ້ອງເນາະ ເປັນລົດເຄື່ອງຮອນດ້າເນາະ ນີ້ກໍເປັນລົດເຄື່ອງຮອນດ້າ 110i ເນາະ ທີ່ຄົນນິຍົມໃຊ້ກັນມາກທີ່ສຸດເນາະ ໃນລາວກໍຄືນີ້ແຫຼະ. ຂີ່ດີ ແລ້ວກໍຄຸນນະພາບການໃຊ້ງານທົນທານຫຼາຍໆ ທຸກສະພາບທາງ ຊ່ວງລ່າງໂຄດດີເນາະ ໂຊກໜ້າບໍ່ແມ່ນວ່າຊິແຕກງ່າຍ. ນີ້ໂຊກໜ້າລົດຄັນນີ້ ນີ້ ລົດຄັນນີ້ກະບ່າວກ້ອງນຳໃຊ້ມາເກືອບ 4 ປີ 5 ປີ ຊື້ມານີ້ພີ່ນ້ອງ ມືໜຶ່ງ 30 ລ້ານພຸ້ນແຫຼະ ມືໜຶ່ງ 30 ໜ້ອຍໆພຸ້ນແຫຼະເນາະ ຄົບລວມໜັງສອກໜັງສືເນາະ. ອັນນີ້ກະເປັນເງິນບາດກະປະມານເກືອບ 40,000 ເນາະພີ່ນ້ອງເນາະ 40,000 ໜ້ອຍໆ ຕອນປີແລກຕອນມັນອອກມາ. ອັນນີ້ເປັນລົດສ່ຽວບ່າວກ້ອງເນາະ ທີ່ລາວນຳໃຊ້ມາກະ 2 ປີ 2 ປີ 3 ປີ ກະບຸກເບີກເຂົ້າມາຫາກິນຫາເງິນຫາຄຳ ກະລົດຄັນນີ້ລາວວ່າເນາະ. ນີ້ແຫຼະພີ່ນ້ອງ ລົດໄທລົດລາວ ເຂົາເຈົ້າພາກັນນຳໃຊ້ກັນ ຫຼັກໆເລີຍ ສ່ວນມາກເລີຍ ມີແຕ່ລົດໄທທີ່ຄົນນິຍົມນຳໃຊ້. ຖ້າວ່າອັນທົນທານກໍມີແຕ່ນີ້ແຫຼະ ຖ້າວ່າຜູ້ໃດເກັບເງິນເກັບຄຳໄດ້ ໃຊ້ລົດໄທດີທີ່ສຸດ. ແຕ່ວ່າລົດໄທເຂົາເຈົ້າວ່າ ອັນໄທນີ້ແຄ່ເປັນສູນແມ່ນບໍ່ ທີ່ເອົາມາແມ່ນບໍ່? ອັນຂໍຄວາມເຂົ້າໃຈເລັກນ້ອຍເນາະພີ່ນ້ອງເນາະ ເພາະວ່າບ່າວກ້ອງກໍບໍ່ຮູ້ ບາງຄົນເພິ່ນວ່າສູນຮອນດ້າມາຈາກຍີ່ປຸ່ນເນາະ ໄທມາປະກອບ ຫຼືວ່າລາວມາປະກອບ ກໍເອົາມາຈາກຍີ່ປຸ່ນເນາະ ເພາະວ່າສູນຮອນດ້າຢູ່ລາວກໍມີຫຼາຍຄືກັນເນາະພີ່ນ້ອງເນາະ. ດຽວເບິ່ງສະພາບລົດນຳກັນເນາະ. ນີ້ຄືສະພາບລົດເນາະ ເວັບ 110 ເນາະ ປາພ້າວ ລົດ ບາງຄົນເອີ້ນອັນລົດເວັບ 100 ນີ້ແຫຼະພີ່ນ້ອງ ກະແຈໃຫຍ່ຢູ່ລາວ ທີ່ເຮົາເອີ້ນກັນເນາະ. ລາຄາກະມືໜຶ່ງກະ 30 ໜ້ອຍໆເນາະ 30 ລ້ານກີບ ທີ່ມີໜັງສືຄົບຖ້ວນເນາະ. ອັນນີ້ກະຖ້າວ່າມີ ອັນນີ້ເວັບ 110i ເນາະ ຖ້າວ່າມີໜັງສອກໜັງສືຄົບຖ້ວນກະປະມານ 7-8 ໝື່ນບາດເນາະ ຄົບຖ້ວນ. ຖ້າວ່າດີໆ ຕາມລຸ້ນຕາມສະໄໝມັນເນາະພີ່ນ້ອງເນາະ ເຫັນຄົນເຂົາເຈົ້າຊື້ມາຂີ່ ແຕ່ວ່າເລື່ອງຄຸນນະພາບການໃຊ້ງານຕ່າງນານານີ້ ບໍ່ແມ່ນໄດ້ສ້ອມງ່າຍເນາະ ແລະກະຄວາມທົນທານການໃຊ້ໃນຖະໜົນບ້ານເຮົາ ໃນຫົນທາງບ້ານເຮົານີ້ໂຄດທົນທານຫຼາຍ. ຊ່ວງລ່າງນີ້ບໍ່ແມ່ນວ່າຍ່ອງຫຼືວ່າຈັ່ງໃດດອກ ໂຄດດີ ຮ້ອຍ ຮ້ອຍເລີຍເນາະ ການທົນທານ. ບໍ່ແມ່ນບ້ານເຮົານີ້ ຫົນທາງມັນຂຸຂະຫຼາຍເນາະ ຂີ້ຕົມ ຂີ້ຫີນແຮ່ ຜ່ານມາເບິດ. ເບິ່ງຕິນະ ພີ່ນ້ອງເບິ່ງ ແດງຈຶ່ງຄິ່ງຢູ່ເນາະ ແດງຈຶ່ງຄິ່ງຢູ່. ອັນນີ້ຈັກປີແລ້ວເວີຍລົດນີ້? ອັນນີ້ບໍ່? ສາມບໍ່? ຮອດບໍ່ສາມ? ສອງປີນີ້ແຫຼະ. 2 ປີນີ້ເນາະ 2 ປີນີ້. ເທົ່າໃດເວີຍ? ຄື 30,000 ປາຍ. 30,000 ປາຍ. ຄັນເງິນກີບເຮົາກໍເທົ່າໃດຫຼາຍ? ຊາວກວ່າ 20 ປາຍລ້ານແຫຼະ. 20 ປາຍລ້ານເນາະພີ່ນ້ອງເນາະ 20 ປາຍລ້ານ. ກະພໍຂີ່ພໍຫຍັງພີ່ນ້ອງເອີຍ ທຳມາຫາເງິນໃຫ້ລາວເດ້ ແມ່ນບໍ່ເວີຍ? ນີ້ພີ່ນ້ອງເອີຍ ແຕ່ວ່າອັນລົດໄທເນາະ ແລ້ວກໍໄດ້ ລົດໄທ ລົດໜີພາສອກພາສີເພິ່ນວ່າເນາະ ແຕ່ວ່າມີພາສີຄົບຖ້ວນ ລາຄາກະອັບຂຶ້ນເນາະ ແພງ. ອັນນີ້ເປັນລົດຂອງບ່າວກ້ອງເອງເນາະ ໃຊ້ມາເກືອບ 5 ປີແລ້ວ. ອັນນີ້ຄຸນນະພາບກໍຄືວ່າໃຊ້ທ່ຽວໄປທ່ຽວມາກໍຄືວ່າດີ ພໍໃຊ້ໄດ້ ອາດຊິບໍ່ອັນຫຼູຫຼາປານໃດເນາະ ກໍພໍໄດ້ຂີ່ໄປນັ້ນໄປນີ້ ໄປວຽກໄປງານເນາະ. ຊ່ວງລ່າງຕ່າງໆນານາ ຄົບຖ້ວນ 30 ໜ້ອຍໆເນາະພີ່ນ້ອງເນາະ 30 ລ້ານໜ້ອຍໆເນາະ ຊື້ສົດເນາະພີ່ນ້ອງ. ຖ້າເອົາຜ່ອນມັນກໍຊິໄລຍະຍາວ ເສຍເວລາ ແຕ່ວ່າຄົນບໍ່ມີອັນເງິນກໍດາວເອົາດີແຫຼະເນາະ. ໃຊ້ມາກໍເຄື່ອງກໍຍັງແໜ້ນເນາະ ເຂົາເຈົ້າວ່າຮອນດ້າເຄື່ອງມັນແໜ້ນ ເຄື່ອງມັນດີ ເຄື່ອງໂຄງປະກອບມັນດີ ເຂົາເຈົ້າວ່າ ອຸປະກອນອາໄຫຼ່ຕ່າງໆນານາດີ ຫາງ່າຍອີກ ເວລາມັນເປ່ເພມາເນາະ. ແຕ່ວ່າຫຼັກໆເລີຍ ເຮົາເດີນທາງໄກໃຊ້ແມັກເນາະພີ່ນ້ອງເນາະ ລໍ້ແມັກດີສຸດເນາະ. ຖ້າເດີນທາງໄກບໍ່ຄ່ອຍປານໃດ ພວກອັນນິ້ວຊີ້ນີ້ພີ່ນ້ອງ ແຕ່ວ່າບ່າວກ້ອງກໍເດີນທາງໄກຫຼາຍເນາະ. ນີ້ການໃຊ້ງານເນາະ ສ່ວນໂຄງປະກອບຕ່າງໆນານາເນາະ ລົດໄທ ກໍຫຍໍ້ໆເລີຍ ລົດໄທເນາະ ແຕ່ວ່າສູນມາຈາກອັນຍີ່ປອກຍີ່ປຸ່ນກໍບໍ່ຮູ້ເນາະ ແຕ່ວ່າບ້ານເຮົາເອີ້ນລົດໄທ ສ່ວນມາກຄັນວ່າຮອນດ້າແລ້ວລົດໄທເລີຍ ມີສູນດຽວນີ້ແຫຼະ ຄົນນິຍົມໃຊ້ເນາະ ໃນລາວເຮົາ ເພາະວ່າຄົນພື້ນຖານລາກຫຍ້າເຮົາຫາເຊົ້າກິນຄ່ຳ ສ່ວນມາກໃຊ້ສູນຮອນດ້າເບິດເນາະພີ່ນ້ອງເນາະ. ໃນລົດຄັນນັ້ນກໍຮອນດ້າ ຮອນດ້າເບິດເນາະພີ່ນ້ອງເນາະ. ໂອ້ ອັນໄວລຸ້ນສົ່ງນ້ຳແຂງບໍ່ນີ້? ໂອ້ ລົດນ້ຳແຂງກໍມີເດີພີ່ນ້ອງເດີ ສົ່ງທົ່ວທ່າແຂກກັນນີ້ ຄັກຂະໜາດເລີຍ. ລົດຮອນດ້າເບິດເລີຍພີ່ນ້ອງເອີຍ ນີ້. ໂອ້ ເຂົາເຈົ້າໃນໃຊ້ຫຼາຍປີແລ້ວເນາະ. ອັນນີ້ບ່າວກ້ອງແຂວງສະຫວັນນະເຂດເນາະ ຂຶ້ນປ້າຍສະຫວັນນະເຂດ. ອັນນີ້ສ່ວນມາກຊິເປັນລົດ ແຕ່ວ່າລາຄາ 30 ອັບ 40 ອັບນີ້ ຢູ່ປະມານນີ້ແຫຼະພີ່ນ້ອງ 20 ປາຍລ້ານ ລາຄານີ້ແຫຼະທີ່ເຂົາເຈົ້ານຳໃຊ້ກັນ ພາກັນຊື້ກັນເນາະພີ່ນ້ອງເນາະ. ຖືວ່າລວມໆແລ້ວດີ ດີເບິດເນາະ ແຕ່ວ່າຈະມາປຽບທຽບກັບລົດຈີນ ລົດອີ່ຫຍັງນີ້ ເບິ່ງອອກເລີຍນະ. ອັນເບິ່ງງ່າຍໆນີ້ ຕາໄຟນີ້ ໄຟນີ້ພີ່ນ້ອງ ຄັນລົດຈີນເນາະ ບໍ່ແມ່ນວ່າໃຊ້ບໍ່ດີຈັ່ງໃດ ລົດຈີນກໍໄດ້ ມັນກໍດີໄລຍະທີ່ເຮົາມາໃຊ້ເນາະ ມັນຊິດີໄລຍະສັ້ນ. ອຸປະກອນເຂົາມັນກໍບໍ່ຄ່ອຍປານໃດດອກ ເຄື່ອງໂຄງສ້າງຕ່າງນານາ ກົບໜ້າກົບຫຍັງ ຂີ່ດົນໆໄປ ຄຸໄປ ຕາກໍເຫຼືອງນີ້ ຕາເຫຼືອງ ລົດຈີນນະຕາເຫຼືອງ. ເບິ່ງອັນນີ້ໃຊ້ມາໄລຍະເກືອບ 5 ປີ ຕາບໍ່ທັນເຫຼືອງຢູ່ ນີ້ເບິ່ງໄດ້ເລີຍ. ແຕ່ວ່າເຮົາລົດໃຊ້ງານເນາະ ມັນກໍຊິມີເສື່ອມໂຊມ ເສື່ອມໂຊມຈັກໜ່ອຍເນາະ. ນີ້ເບິ່ງເຄື່ອງມັນໄດ້ພີ່ນ້ອງ ເບິ່ງເຄື່ອງໄດ້ເລີຍ ລົດໃຊ້ງານເນາະ ລົດໃຊ້ງານ ແຕ່ວ່າຜູ້ເຖົ້າຂີ່ຮັກສາດີຈັກໜ່ອຍ. ເອົາ ພີ່ນ້ອງເອີຍ ເຮືອນໄມກະປະມານເທົ່າໃດ 30,000 ກວ່າ 30,000 ກວ່າ. ຂີ່ໃຊ້ງານແຖວບ້ານເນາະ ບໍ່ຄ່ອຍໄດ້ຂີ່ໄກ ນອກຈາກບ່າວກ້ອງມາແລ້ວຈັ່ງໄດ້ຂີ່ໄກ. ອັນນີ້ເວັບ 110 ນີ້ດີຫຼາຍ ຂີ່ດີຫຼາຍ ດຸໝັ່ນເລີຍ ໄປຫຼິ້ນໄປທ່ຽວນີ້ ເພາະວ່າເຄື່ອງມັນແຮງ. ແຕ່ວ່າລົດອັນນີ້ເຮົາມັນບໍ່ແມ່ນຫົວສີດເນາະ ເດີນທາງໄກເຄື່ອງມັນຮ້ອນ ມັນອືດເນາະ ແຕ່ວ່າຫົວສີດມັນລະບາຍດີ ລະບາຍດີ. ບ່າວກ້ອງກໍບໍ່ຄ່ອຍຮູ້ເລື່ອງລົດປານໃດດອກ ແຕ່ວ່າເບຣກໜ້າບໍ່ທັນໄດ້ປ່ຽນຈັກເທື່ອເລີຍ ເບຣກໜ້ານີ້ ສ່ວນມາກໄດ້ປ່ຽນແຕ່ເບຣກຫຼັງ ເພາະວ່າສ່ວນມາກໃຊ້ແຕ່ເບຣກຫຼັງເນາະ ນຳໃຊ້ແຕ່ເບຣກຫຼັງສ່ວນມາກ. ລົດອັນນີ້ກໍສ່ວນມາກບ້ານເຮົາ ລົດສາຍລຸຍ ນຳໃຊ້ຢູ່ບ້ານເນາະ ວ່າແລ້ວກໍໄດ້. ຄັກເນາະ ເວັບໄອ ໃຊ້ດີ ໃຊ້ດີ. ນີ້ແຫຼະພີ່ນ້ອງ ມື້ນີ້ຂໍອະນຸຍາດຣີວິວເລັກນ້ອຍເດີ. ໂອເຄຄັບ.